ຊ້ເງິນບາດກໍໄດ້ເນາະ. ໄດ້ ບ້ານເຮົາໄດ້ ໄດ້ ໄດ້ເບິດພີ່ນ້ອງເອີຍ. ເອົາເງິນ 100 ເພິ່ນ 68,000 ເນາະ ກໍເປັນເງິນກີບເຮົາ 68,000 ກີບເນາະ 100 ບາດ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີ ບັນຍາກາດຕອນເຊົ້າໆເນາະ ຕອນນີ້ກໍເປັນເວລາປະມານ 6 ໂມງເຊົ້າແລ້ວເນາະພີ່ນ້ອງເອີຍ. ບັນຍາກາດຕອນເຊົ້າໆຢູ່ທີ່ບ້ານເຮົາເນາະ ອາກາດຕອນເຊົ້າເຢັນສະບາຍເລີຍນະພີ່ນ້ອງເອີຍ. ເອົາເນາະ ຫຼັງຈາກທີ່ບ່າວຈິດໄດ້ເດີນທາງກັບມາຈາກກຸງເທບເນາະ ເດີນທາງມາຕັ້ງແຕ່ວັນອາທິດພຸ້ນເນາະພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບເລີຍ. ເດີນທາງມາຕັ້ງແຕ່ວັນອາທິດ ມາຮອດບ້ານກະວັນ ບໍ່ແມ່ນ ເດີນທາງວັນເສົາ ມາຮອດບ້ານວັນອາທິດ. ບ່າວຈິດກະມາຮອດບ້ານໄດ້ສອງມື້ສາມມື້ນີ້ ກະຍັງບໍ່ທັນໄດ້ມີໂອກາດໄດ້ຖ່າຍຄລິບຢູ່ເນາະ. ມື້ນີ້ເປັນວັນອັງຄານເນາະ ເປັນມື້ຕະຫຼາດໃນໝູ່ບ້ານໂຄກນີ້ເນາະພີ່ນ້ອງເອີຍ. ເປັນຕະຫຼາດພາຍໃນໝູ່ບ້ານ ບ່າວຈິດຈະພາທຸກຄົນໄປຍ່າງເລາະຍ່າງຊົມເບິ່ງຕະຫຼາດເນາະ ວ່າດຽວນີ້ເປັນຈັ່ງໃດແດ່ເນາະ ວ່າໃນຕະຫຼາດມີອີ່ຫຍັງຂາຍແດ່ ແລ້ວກໍຈະພາທຸກຄົນມາເບິ່ງຄ່າຄອງຊີບຢູ່ລາວໃນຕອນນີ້ເນາະ. ບ່າວຈິດມີງົບ 300,000 ກີບເນາະ ໄປເລາະຕະຫຼາດ. 300,000 ກີບນີ້ກໍປະມານ 500 ບາດເນາະ. ໄປເບິ່ງນຳກັນວ່າ 500 ບາດ ຊິຊື້ອີ່ຫຍັງໄດ້ແດ່ ຊິຊື້ຂອງໄດ້ຫຼາຍບໍ່ເນາະ. ດຽວຈະພາທຸກຄົນຍ່າງເລາະຍ່າງຊົມເບິ່ງບັນຍາກາດພາຍໃນຕະຫຼາດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ສະບາຍດີເດີນາງເອກເພິ່ນ ຫຼັງຈາກທີ່ໄດ້ກັບມາບ້ານເນາະ ຫາກໍມີໂອກາດໄດ້ຖ່າຍຄລິບ ກໍຄືກັບມາບ້ານມັນກະເມື່ອຍແດ່ເນາະ ເມື່ອຍນອນພັກຜ່ອນ ແລ້ວກະບໍ່ມີແນວຖ່າຍຄລິບແດ່ເນາະພີ່ນ້ອງເອີຍ. ມື້ນີ້ກະພາທຸກຄົນມາຍ່າງເລາະຍ່າງຊົມເບິ່ງຕະຫຼາດພາຍໃນໝູ່ບ້ານຂອງບ່າວຈິດເນາະ ບ້ານໂຄກໃຫຍ່. ດຽວນີ້ກະຮູ້ສຶກວ່າບ້ານເຮົາກະແບບວ່າມີຄວາມພັດທະນາ ແລ້ວກະຈະເລີນຂຶ້ນແດ່ເນາະພີ່ນ້ອງເອີຍ. ຕອນນີ້ກະມີທາງລາດຢາງເນາະ ມີທາງລາດຢາງແບບວ່າມີຄວາມຈະເລີນຂຶ້ນນະ. ໂອ້ ບັນຍາກາດບ້ານນອກບ້ານນາເຮົາຕອນເຊົ້າໆ ພີ່ນ້ອງເອີຍ. ຜູ້ຄົນມາລົງຕະຫຼາດກໍຫຼາຍເນາະ ມາຫາຊື້ແນວຢູ່ແນວກິນ. ຕອນນີ້ກໍໃກ້ຊິຮອດຍາມເຮັດໄຮ່ໄຖນາແລ້ວພີ່ນ້ອງເອີຍ. ເດີເນາະ ນີ້ ອໍ ພໍ່ຄ້າຂາຍໄກ່ພີ່ນ້ອງເອີຍ ໄກ່ບ້ານເຮົາເນາະ. ພາບບັນຍາກາດຢູ່ທີ່ຕະຫຼາດນັດບ້ານໂຄກໃຫຍ່ເນາະພີ່ນ້ອງ ເປັນຕະຫຼາດພາຍໃນໝູ່ບ້ານຂອງບ່າວຈິດເອງ. ເນາະ ພາທຸກຄົນຍ່າງເລາະຍ່າງຊົມເບິ່ງ. ມື້ນີ້ກະມີເງິນມາບໍ່ຫຼາຍເນາະ ນາງເອກເພິ່ນພາມາເລາະຕະຫຼາດພາຍໃນໝູ່ບ້ານ. ໂອ້ ຄົນກະຫຼາຍໆ ພີ່ນ້ອງເອີຍ. ຂອງສົດເນາະ ກຸ້ງ ຫອຍ ປູ ປາ. ມາເບິ່ງມີຫຍັງຂາຍແດ່. ເພິ່ນກໍຈະວາງຂາຍແບບນີ້ເລີຍເນາະພີ່ນ້ອງ ຜັກຫຍ້າ ຫອຍ ປູ ຫອຍກໍມີ ຫອຍຈຸ. ບ່າວຈິດກະມາຮອດບ້ານກະຫາກະມີໂອກາດໄດ້ຖ່າຍຄລິບເນາະພີ່ນ້ອງເອີຍ. ນີ້ ພາທຸກຄົນຍ່າງເລາະຍ່າງຊົມຕະຫຼາດມື້ນີ້. ໂອ້ ຊີ້ນໝູສົດໆເລີຍພີ່ນ້ອງເອີຍ. ບໍ່ແມ່ນເນາະ ງົວ ຊີ້ນງົວ. ບັນຍາກາດຕອນເຊົ້າໆ ຕາເວັນກຳລັງຂຶ້ນເນາະ ຕາເວັນກຳລັງຂຶ້ນ. ຜັກກະແຍງໄປເຮັດຫຍັງ? ແກງໜໍ່ໄມ້ບໍ່? ເອົາ ມາຮອດບ້ານກໍຢາກກິນແກງໜໍ່ໄມ້ເລີຍເນາະ. ໂອ້ຍ ຊື້ໂລດນາ ມັນບໍ່ເນົ່າດອກ ແກງຂ້ອຍ ຜັກຂະແຍງ ປູກເອງບໍ່ນີ້? ກອງເທົ່າໃດນີ້? 5,000 5,000. ກອງ 5,000 ກີບ. 5,000 ກີບ ບໍ່ແພງດອກ. ເອົາກອງໜຶ່ງ. ຂາຍ ໂທກໍໃຫ້ ຊື້ກໍຂາຍ ຂໍກໍໃຫ້ ຄົນໃຈດີ. ຊື້ກໍຂາຍ ຂໍກໍໃຫ້ ວ່າຊັ້ນເນາະ. ນີ້ພາບບັນຍາກາດພາຍໃນຕະຫຼາດນະພີ່ນ້ອງ. ນາງເອກເພິ່ນຢາກກິນແກງໜໍ່ໄມ້ ໄປຫາໜໍ່ໄມ້ເນາະມື້ນີ້ ຊວນເພິ່ນໄປຫາໜໍ່ໄມ້. ພໍໄດ້ຢູ່ເນາະດຽວນີ້ເນາະ ເລີ່ມອອກແລ້ວດຽວນີ້. ຜູ້ຄົນກຳລັງມາຫາເລາະຊື້ເຄື່ອງຊື້ຂອງເນາະພີ່ນ້ອງ ຊື້ແນວຢູ່ແນວກິນ. ບັດນີ້ກໍເປັນຊີ້ນໝູເນາະ ຊີ້ນໝູ ຊີ້ນງົວກໍມີ ຂະໜົມຂະຈີປາເຕ້ພີ່ນ້ອງ. ເຂົ້າມາທາງດ້ານໃນນີ້ກໍຈະມີຂອງສົດ ເປັນປະມານນີ້ແຫຼະເນາະ. ຕະຫຼາດກະບໍ່ໃຫຍ່ປານໃດນະ ຕະຫຼາດພາຍໃນໝູ່ບ້ານ ບ້ານໂຄກໃຫຍ່ ບ້ານຂອງບ່າວຈິດເອງເນາະພີ່ນ້ອງເອີຍ. ບັນຍາກາດຕອນເຊົ້າໆຕື່ນມານີ້ໜາວໆເນາະ ບໍ່ຄືຢູ່ໃນກຸງເທບພີ່ນ້ອງ. ກຸງເທບນີ້ຮ້ອນເນາະ ກັບມາບ້ານເຮົາ ໂອ້ ໜາວ. ຊິຊື້ຫຍັງ? ຊື້ຫຍັງແດ່? ຊິຊື້ຫຍັງແດ່? ເຈົ້າຊື້ຫຍັງແດ່ ເມືອໄວ້ກິນ? ເລາະເບິ່ງກ່ອນ. ໄປຍ່າງເລາະ ຍ່າງຊົມເບິ່ງກ່ອນເນາະ. ນີ້ພີ່ນ້ອງ ຂາຍປີ້ງໄກ່ກໍມີເນາະ. ນີ້ ຖ້າວ່າເຮັດຂາຍຢູ່ບ້ານກໍໄດ້ຢູ່ເດ້ເນາະ ພໍໄດ້ຂາຍຢູ່ ຂາຍປີ້ງໄກ່ ຂາຍແນວຢູ່ແນວກິນ. ຊີ້ນສົດໆເລີຍ. ຫອຍຈູບ ຫຼືວ່າຫອຍຂົມເນາະ. ບັນຍາກາດຜູ້ຄົນຕອນເຊົ້າກະລົງມາຫຼາຍເນາະພີ່ນ້ອງເອີຍ. ຫອຍຈູບ ຫອຍກໍຫຼາຍຢູ່ເນາະ. ຂອງກໍມີຂາຍເນາະພີ່ນ້ອງເອີຍ ຂອງ ໂອ້ ຂອງຫວດ. ປາໝຶກ ກຸ້ງ ຫອຍກໍມີເນາະ. ແຕ່ວ່າຕ້ອງຂາຍເຕັມເລືອດ ເຕັມບໍ່ໄດ້ເຕັມໂລເດ້. ແມ່ຄ້າເພິ່ນ ເຕັມໂລບໍ່ເນາະ. ໂອ້ ມັນເຂີນເນາະ ໂອ້ ມັນກະເປັນໄປແລ້ວ ເປັນແມ່ຄ້າເຂີນບໍ່ໄດ້ເດ້ເນາະ. ເຂີນ ເຂີນໄກເລີຍເນາະ. ແຮງໂປຣໂມດ ແຮງຢາກຂາຍແຫຼະ. ສົດໆເລີຍບໍ່ນີ້? ສົດໆເລີຍ. ເອົາມາແຕ່ຝັ່ງໄທພຸ້ນບໍ່ນີ້? ເອົາງົມເອົານຳໜອງວານນີ້ໄດ໋. ງົມເອົານຳໜອງວ່າໄດ໋. ໂລເທົ່າໃດກຸ້ງນີ້? 160,000 160,000. ປາໝຶກກະພິເສດເນາະ ຂາຍຄົນອື່ນນະ 90 ເດ້ ພິເສດ 100,000 ເລີຍ. ໂອ້ຍ ຂອງສົດກໍມີເນາະ ພີ່ນ້ອງເອີຍ. ຊື້ອັນຄາງປາໝຶກເນາະ ພໍໄດ້ແຊ່ຕູ້ໄວ້ ພໍໄດ້ກິນ. ຂອງສົດກະພຸ້ນແຫຼະ ເອົາຂ້າມມາຈາກຝັ່ງໄທພຸ້ນແຫຼະເນາະ ພີ່ນ້ອງເອີຍ ເອົາມາຂາຍຕໍ່ຢູ່ລາວ. ຊື້ຫຍັງໄປກິນເນາະ ຮອດຍາມໄຮ່ຍາມນາ ເອົາເຂົ້າໄປສີແລ້ວພີ່ນ້ອງເອີຍ. ຂົນເຂົ້າຂົນນ້ຳໄປສີແລ້ວນີ້ ສິ້ນແພກໍມີເນາະ ສິ້ນງາມໆ. ບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ບ່າວຈິດມີໂອກາດດີເນາະ ເປັນມື້ຕະຫຼາດ ຕະຫຼາດນັດພາຍໃນໝູ່ບ້ານ. ຍ່າງຫຼົບກັບເຂົ້າໄປອີກແລ້ວບັດນີ້ເນາະ. ຕະຫຼາດພາຍໃນໝູ່ບ້ານນີ້ກະມີຢູ່ສອງມື້ເນາະ ພີ່ນ້ອງເອີຍ ເປັນມື້ວັນອັງຄານ ແລ້ວກະເປັນມື້ວັນພະຫັດເນາະ ມີສອງມື້. ເປັນຕະຫຼາດນ້ອຍໆເນາະ ຕະຫຼາດບໍ່ໃຫຍ່. ນີ້ເພິ່ນກໍຈະວາງເຄື່ອງວາງຂອງມາຂາຍ ມີອີ່ຫຍັງກະເອົາມາຂາຍເນາະ. ສ່ວນຫຼາຍຈະເປັນແນວຢູ່ແນວກິນຕາມທຳມະຊາດ. ກັບມາຊື້ປີ້ງໄກ່ອີກກ່ອນເນາະພີ່ນ້ອງ ພໍໄດ້ເອົາໄປເຂົ້າປ່າເນາະ. ມື້ນີ້ວ່າຊິເຂົ້າປ່າໄປຫາໜໍ່ໄມ້ມື້ນີ້. ຕັດພາບອອກມາທາງນອກເນາະ ບັດນີ້ພີ່ນ້ອງເອີຍ ຫຼັງຈາກທີ່ເລາະຫາຊື້ເຄື່ອງຊື້ຂອງມາແຕ່ທາງດ້ານໃນ ອອກມາທາງນອກ ມີໝາກແຕງເນາະ. ຂາຍແນວໃດໝາກແຕງນີ້? ຖົງ 10 ພັນເນາະ 10 ພັນ 10 ພັນກີບ ປະມານ 20 ບາດນະພີ່ນ້ອງ. ເອີ ແມ່ ມັນລຸຍນ້ຳໄດ້ນະ. ເອົາຖົງໜຶ່ງນະ. ມັນຊິເປັນອາບືນນຳ. ເອົາຖົງໜຶ່ງ. ນ້ຳໄດ້ເທົ່າ ພໍໄດ້ເມືອຕຳ. ແມ່ນ. ໝາກແຕງຂາວເນາະ ແຕງຂາວບ້ານເຮົາພີ່ນ້ອງ. ປູກເອງບໍ່ນີ້? ເອີ ປູກເອງ. ປູກເອງເນາະ. 10 ພັນເດີເຮີ້ຍ. ແມ່ເກັບແຈ່ວ. ໃຫ້ນາງເອກເພິ່ນເລືອກເອົາເນາະ ເອົາຖົງໜຶ່ງ. ໂອ້ ທາງພຸ້ນກໍມີຜົນລະໝາກລາກໄມ້ເນາະພີ່ນ້ອງເອີຍ ໝາກສົ້ມ ໝາກເງາະ ມີເບິດເນາະ ໝາກທຸລຽນກໍມີ. ດຽວມາແວ່ມາທັກທາຍບ່າວຈິດກ່ອນ ມາຊື້ປາທູກ່ອນເຮີ້ຍ. ນີ້ແວ່ມາທັກທາຍເພິ່ນກ່ອນ ນີ້ພໍ່ຄ້າເພິ່ນເນາະ. ສະບາຍດີເດີ. ໂອ້ ໄດ້ຂາຍຢູ່ບໍ່? ສະບາຍດີ. ຂາຍໄດ້ຂາຍໝານຢູ່ບໍ່? ເລື້ອຍໆ ພໍເລື້ອຍໆ ເລື້ອຍໆ ເລື້ອຍໆເນາະ. ພໍ່ຄ້າເພິ່ນ ຍາມອັນນ່າດຳນານະ. ເຂົາຍັງບໍ່ຫິວເນາະ. ທຳມະດາ ທຳມະດາ. ມາມື້ວານນີ້ ມາຕັ້ງແຕ່ວັນອາທິດ ມາຮອດວັນອາທິດ. ແຕ່ຄວາມດີເນາະ ຮອດຍາມນານະມາວ່າ. ມາຫຼິ້ນຊື່ໆນີ້. ຍັງຊິໄປອີກຢູ່ບໍ່? ຟັງເບິ່ງວ່າຊິໄປອີກຢູ່. ເອົາຫຍັງຊື້ຫຍັງຊ່ອຍລາວບັດນີ້. ແມ່ ຊ່ອຍແດ່ ຊ່ອຍແດ່ ຫຼາຍຊ່ຳແນ່ເນາະ ຊື້ເມືອນາເດ້ນີ້. ເອົາປາທູ ປາທູກໍໄດ້ເນາະ ຊື້ແຊ່ຕູ້ໄວ້. ມາ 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 ເອົາເທົ່າໃດ? ຊື້ໃຫ້ຕູ້ເຢັນກິນແດ່. ເອີ ໂລ 45 ພັນກີບ. ໂລ 45 ຄືເກົ່າ ຄືເກົ່າ ຕັ້ງແຕ່ປີກາຍນີ້ເນາະ. ໂອ້ຍ ເດີ ເດີ ນີ້ລະ ຍັງຊິໄປອີກຢູ່ຕິ? ແມ່ນໆ. ເອົາໂລໜຶ່ງ. ໂລໜຶ່ງ. ປາທູໂລໜຶ່ງ. ແຕ່ຢູ່ບ້ານເຮົາເຮັດໄປເລື້ອຍໆ ນີ້ ນີ້ກໍໄດ້ ພໍໄດ້ເນາະ. ເລື້ອຍໆ ພໍໄດ້ຊື້ຂອງກິນ. ແກ້ໄຂ ແກ້ໄຂໃນຄອບໃນຄົວເລັກໆນ້ອຍໆ ກໍຊິບໍ່ຄືອັນຜູ້ເພິ່ນໄປອອກນອກປານໃດແຫຼະ. ໂອ້ ຫາເງິນ ຢູ່ບ້ານແຫຼະ. ຫາເງິນຢູ່ບ້ານໄດ້ຖືວ່າເກັ່ງໄດ໋. ໂອ້ຍ ເລື້ອຍໆ ຊີ້ນໝູກໍມີພີ່ນ້ອງເອີຍ. ມາແຖມໃຫ້ເດີ ແຖມໃຫ້. ແຖມໃຫ້ ແຖມຍ້ອງວ່າຫຼໍ່ຊິແຖມໃຫ້ອີກ. ເອີ ພໍ່ຄ້າອາລົມດີເນາະ. ຂາຍເປັນເດ້ເພິ່ນ. ຄິດເທົ່າໃດ ຮ້ອຍໜຶ່ງ? 68 ໂອ້ຍ ຂໍໂທດ ຂໍໂທດ. ໂອ້ຍ 68 ພັນກີບ. ໃຊ້ເງິນບາດກໍໄດ້ເນາະ. ໄດ້ ບ້ານເຮົາໄດ້ ໄດ້ ໄດ້ເບິດພີ່ນ້ອງເອີຍ. ເອົາເງິນ 100 ເພິ່ນ 68,000 ເນາະ ກໍເປັນເງິນກີບເຮົາ. 68,000 ກີບເນາະ 100 ບາດ 1,000 ກະ 600,000 ເນາະ 680,000. ຂາຍໄດ້ ໝາກເລັ່ນ ໝາກເລັ່ນ 2 ລູກ 5,000 ໂອເຄ ຂອບຄຸນຫຼາຍໆ ຂອບໃຈຫຼາຍໆ. ມະນາວບໍ່? 2,000. ເນາະ ຕອນນີ້ບ່າວຈິດກໍໄດ້ຂຶ້ນມາຈາກຕະຫຼາດແລ້ວເນາະ. ມາສະຫຼຸບຄ່າໃຊ້ຈ່າຍກັນກ່ອນ ໄດ້ອີ່ຫຍັງແດ່ມື້ນີ້ເມືອກິນ? ເຕັມມື ເຕັມໄມ້ເຕັມມື ໄດ້ປາທູ 45 ແຕງ 10 ພັນກີບ ແຕງ 10 ເປັນເທົ່າໃດ ໄລ່ເບິ່ງດູຫາ ຮອດບໍ່ 300,000? 55 200,000 ກວ່າ. 200,000 ກວ່າເນາະ. ຕັ້ງງົບໄວ້ 300,000 ເນາະ 200,000 ກວ່າກໍປະມານຈັກຮ້ອຍ? 400 ເນາະ. 300-400 ໂອ້ ຖືວ່າເບິດຫຼາຍເຕີບຢູ່ເນາະ. ຄ່າຄອງຊີບຢູ່ບ້ານເຮົາກະຄືວ່າແຫຼະ ຄ່ອນຂ້າງທີ່ຈະແພງນີ້. ປາທູກະນຳເຂົ້າມາຈາກໄທນີ້ ອັນກຸ້ງຫອຍ. ສາວບຸນບ້ານນາ ພີ່ນ້ອງ ຕື່ນເບິດ. ກຸ້ງຫອຍປູປານີ້ກະນຳເຂົ້າມາຈາກປະເທດໄທ ພີ່ນ້ອງເອີຍ. ນຳມີແຕ່ໄກ່ນີ້ແຫຼະ ປີ້ງເອົາຢູ່ບ້ານເຮົາ. ປາໝຶກຂອງສົດກະນຳມາຈາກໄທ ຂອງໃຊ້ ແປ້ງນົວ ຊູລົດ ນຳເຂົ້າມາຈາກປະເທດໄທເບິດ ພີ່ນ້ອງເອີຍ. ນີ້ແຫຼະເນາະ ຄ່າຄອງຊີບຢູ່ບ້ານເຮົາ ມັນກໍເລີຍແບບວ່າແພງແດ່. ລົງຕະຫຼາດໄດ້ຂອງມາໜ້ອຍໜຶ່ງເນາະ ເບິດ 300-400 ພີ່ນ້ອງເອີຍ. ອັນນີ້ກໍຄືພາບບັນຍາກາດຢູ່ບ້ານເຮົາເນາະ. ຕອນນີ້ກໍຮູ້ສຶກວ່າດີແດ່ເນາະ ຍາມຝົນກໍບໍ່ຕ້ອງຍ່າງເປື້ອນເນາະ. ເພິ່ນມາຫາເລາະຂາຍເສື່ອເນາະ. ໂອ້ ຄັກຢູ່ເດ້ ອັນຖັງເອົາໄວ້ໃສ່ນ້ຳ ຈັກຖັງເທົ່າໃດເນາະ? ຈັກເທົ່າໃດ ບໍ່ໄດ້ຖາມເພິ່ນ. ເນາະ ກະມີພຽງສ່ຳນີ້ເດີພີ່ນ້ອງ. ມື້ນີ້ບ່າວຈິດກະພາທຸກຄົນໄປຍ່າງເລາະຍ່າງຊົມຕະຫຼາດພາຍໃນໝູ່ບ້ານຂອງບ່າວຈິດເອງເນາະ ຕະຫຼາດບ້ານໂຄກໃຫຍ່. ໄດ້ຂອງຢູ່ຂອງກິນມາກະຕິດໄມ້ຕິດມືມາກະສອງສາມຢ່າງເນາະ ແຕ່ວ່າເບິດໄປແລ້ວ 300-400 ບາດ ພີ່ນ້ອງເອີຍເນາະ. ຖ້າວ່າຕີເປັນເງິນບາດກໍໄດ້ ຄືວ່າຫັ້ນແຫຼະເນາະ ເຂົ້າຂອງມັນກະແພງຊ່ວງນີ້. ບັນຍາກາດຕອນເຊົ້າໆເນາະ ຢູ່ບ້ານກໍໄດ້ຕື່ນເຊົ້າແດ່ພີ່ນ້ອງ. ມື້ນີ້ກໍວ່າຊິພາກັນເຂົ້າປ່າພຸ້ນແຫຼະເນາະ ຫາຊື້ໄດ້ຢູ່ໄດ້ກິນໄວ້ ໄປເຂົ້າປ່າໄປຫາໜໍ່ໄມ້ໜໍ່ມັນ ເປັນຈັ່ງໃດ. ໂອເຄ ສຳລັບຄລິບນີ້ເນາະ ກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີເນາະ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປນັ້ນເອງເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ ສະບາຍດີເດີ ນາງເອກເດີ ບາຍບາຍ.